ງົບ 3000 ເກັບ 2% ເນາະ ຕົກຢູ່ 60 USDT ແຕ່ວ່າ ນະທີ່ນີ້ Blink ຈະເກັບພຽງແຕ່ 50 USDT ຕໍ່ໜຶ່ງມື້ເນາະທຸກຄົນເນາະ. ລາຍລະອຽດເຮົາມາເບິ່ງນຳກັນເລີຍເນາະ. ເຊິ່ງຫຼັກການການເທຣດເນາະ ກ່ອນທີ່ຈະເທຣດທຸກຄັ້ງເນາະທຸກຄົນເນາະ ເຮົາຈະຕ້ອງມີການບໍລິຫານເງິນທີ່ຊັດເຈນເນາະທຸກຄົນເນາະ. ຄືເຮົາຈະບໍ່ເດີນໄມ້ໃຫຍ່ເນາະ ເຮົາຈະເດີນໄມ້ນ້ອຍໆໃນການເທຣດຂອງເຮົາເນາະ. ເຊິ່ງ Blink ຈະເລີ່ມຈາກການເດີນເງິນ 10 ເນາະທຸກຄົນເນາະ 20 40 ແລ້ວກໍບໍລິຫານຂຶ້ນໄປ ຍົກຂຶ້ນເທື່ອລະ 10 ເທື່ອລະ 10 ເນາະທຸກຄົນເນາະ ເພື່ອໃຫ້ໄດ້ກຳໄລກັບມາເທື່ອລະ 10 ເທື່ອລະ 10. ກໍຄືເອົາງ່າຍໆວ່າການເທຣດເນາະ ມັນບໍ່ມີອີ່ຫຍັງທີ່ 100%. ສະນັ້ນເຮົາຕ້ອງບໍລິຫານເງິນຂຶ້ນໄປ ເພື່ອໃຫ້ຕົວເອງໄດ້ທັງຕົ້ນທຶນ ແລ້ວກໍກຳໄລກັບມາເນາະ. ດຽວເຮົາຈະມາເລີ່ມນຳກັນເລີຍທຸກຄົນເນາະ. ເຊິ່ງອໍເດີແລກ Blink ຈະເດີນຢູ່ທີ່ 10 USDT ເນາະ. ຖ້າວິນປຶບກໍຄືເດີນ 10 ຄືເກົ່າເນາະ ຖ້າເສຍກໍຄືຈະເດີນເປັນ 20 ເນາະ. ມາ ດຽວເຮົາຈະເລີ່ມເທຣດນຳກັນ. ເຊິ່ງເທັກນິກການເທຣດຂອງ Blink ແມ່ນ Blink ຈະຕາມແຮງຊື້ແຮງຂາຍເນາະ. ໃນຈຸດທີ່ມີແຮງຊື້ເຂົ້າມາຫຼາຍ ແຮງຂາຍເຂົ້າມາຫຼາຍ Blink ກໍຈະຕາມຊື້ຕາມຂາຍໄປເລີຍເນາະ. ດຽວເຮົາຈະເບິ່ງຕະຫຼາດນຳກັນທຸກຄົນເນາະ. ໂອ້ໂຫ ກໍຖືວ່າເຈີຕະຫຼາດທີ່ງາມ ແລ້ວກະບໍ່ງາມປະປົນກັນເນາະ. ແຕ່ວ່າໂດຍລວມເຮົາກໍຈະເລືອກຊ່ວງຈັງຫວະຕະຫຼາດທີ່ມີແຮງຊື້ເຂົ້າມາຫຼາຍ ແຮງຂາຍເຂົ້າມາຫຼາຍແບບນີ້ ມັນຈະໂອເຄກວ່າເນາະ ເພື່ອທີ່ຈະເຮັດໃຫ້ເຮົາເນຍສາມາດມີອັດຕາຊະນະທີ່ສູງ ໂດຍທີ່ຈະບໍ່ເສຍຫຼາຍເກີນໄປເນາະ. ຕອນນີ້ເຮົາຢູ່ທີ່ຄູ່ເງິນຫຼຽນ Dogecoin ເນາະທຸກຄົນເນາະ. ແຕ່ວ່າເຮົາຕ້ອງມາເບິ່ງທຸກຄົນເນາະ ຕອນນີ້ແຮງຊື້ເຂົ້າມາກະຄ່ອນຂ້າງວ່າຫຼາຍເນາະທຸກຄົນເນາະ ຫຼາຍພໍສົມຄວນເນາະ. ສະນັ້ນຍັງມີໂອກາດທີ່ຕະຫຼາດຈະຂຶ້ນໄປເນາະ. ແຕ່ວ່ານະທີ່ນີ້ເຮົາກະເອີ້ນວ່າ ມາ ເຮົາຍັງຄົງຈະຊື້ຂຶ້ນໄປເນາະທຸກຄົນເນາະ ເພາະວ່າເຖິງວ່າຕະຫຼາດຈະມີແຮງຂາຍເຂົ້າມາ ຫຼື ໄສ້ທຽນເຂົ້າມາກໍຈິງ ແຕ່ວ່າອາດຈະມີໂອກາດທີ່ຂຶ້ນໄປ ເພາະວ່າວອລຸມ ຫຼືວ່າແຮງຊື້ແຮງຂາຍຍັງຄົງຢູ່ຫຼາຍພໍສົມຄວນເນາະທຸກຄົນເນາະ. ເຮົາກໍສັງເກດເບິ່ງນຳກັນໃນຈຸດໆນີ້ເນາະ. Blink ກໍຖືວ່າເປັນຫວັດແດ່ທຸກຄົນເນາະ ບໍ່ຄ່ອຍສະບາຍ ແຕ່ວ່າກໍຢາກມາອັບເດດການເກັບຂອງຕົວເອງໃຫ້ກັບຫຼາຍໆຄົນໄດ້ເບິ່ງ ໃຫ້ກັບຫຼາຍໆຄົນໄດ້ມີວິໄນເນາະ ໃນການທີ່ຈະສ້າງຜົນລັບ ຫຼື ສ້າງລາຍຮັບໃຫ້ກັບຕົວເອງເນາະ. ອໍເດີແລກກໍຖືວ່າວິນໄປເນາະທຸກຄົນເນາະ. ອໍເດີແລກເຮົາວິນໄປ ກໍຖືວ່າເປັນອີ່ຫຍັງທີ່ໂອເຄເນາະທຸກຄົນເນາະ ສຳລັບການເທຣດຂອງເຮົາໃນມື້ນີ້ເນາະ. ດຽວເຮົາປັບເງິນເປັນ 10 ຄືເກົ່າທຸກຄົນເນາະ 10 ຄືເກົ່າເນາະ. ເຮົາຈະບໍ່ປັບກາຍນັ້ນ ເພາະວ່າເຮົາເລີ່ມພື້ນຖານໃນການເດີນເງິນກໍຄື 10 USDT ເນາະ. ດຽວເຮົາມາເບິ່ງສຳລັບອໍເດີຖັດມານີ້ເນາະ ຖືວ່າເປັນອໍເດີທີ່ມີແຮງຂາຍເຂົ້າມາຫຼາຍພໍສົມຄວນ ແຕ່ແຮງຂາຍແບບນີ້ບໍ່ຄ່ອຍມີແຮງຊື້ເຂົ້າມາ. ແຕ່ອໍເດີນີ້ເຮົາຈະລອງສ່ຽງເບິ່ງເນາະທຸກຄົນເນາະ ລອງສ່ຽງເບິ່ງເນາະ ເພາະວ່າມັນຂາຍແລ້ວອາດຈະມີແຮງຊື້ເຂົ້າມາແຊກ. ແຕ່ວ່າຈັງຫວະນີ້ເຮົາລອງສ່ຽງໂດຍການກົດຂາຍໄປເທື່ອໜຶ່ງເນາະທຸກຄົນເນາະ. ຕອນນີ້ຖືວ່າແຮງຂາຍລົງມາໂຄດງາມເນາະ ແຕ່ວ່າອີ່ຫຍັງກໍເກີດຂຶ້ນໄດ້ຫັ້ນນະທຸກຄົນເນາະ ວ່າເລື່ອງຂອງການເທຣດນີ້ມັນມີຂຶ້ນມີລົງ ມີຂຶ້ນມີລົງ. ເອີ້ນວ່າເຮົາເທຣດຕາມຈັງຫວະຂອງຕະຫຼາດເນາະທຸກຄົນເນາະ ແຮງຊື້ແຮງຂາຍທີ່ເຂົ້າມາ. ສະນັ້ນເຮົາເທຣດລາຄາຂອງມັນ. ສະນັ້ນກະລຸ້ນເບິ່ງນຳກັນເນາະ ຢ່າເດີ ນິ່ງໆ ສອງ ໜຶ່ງ ໂອເຄ ວິນມາສອງອໍເດີຕິດເນາະທຸກຄົນເນາະ. ເປົ້າໝາຍຂອງເຮົາຄື 50 USDT ຖ້າໄດ້ 50 ກໍຄືຢຸດເນາະ. ອັນນີ້ເປັນການເທຣດຂອງ Blink ເນາະ ທີ່ເກັບມາເນາະທຸກຄົນເນາະ. ແຕ່ວ່າກະຕ້ອງມາລຸ້ນເບິ່ງນຳກັນເນາະທຸກຄົນ ວ່າໃນໄລຍະເວລາການເກັບຂອງເຮົານັ້ນ ເຮົາຈະເກັບໄດ້ບໍ່ເນາະທຸກຄົນເນາະ. ຈັງຫວະນີ້ແຮງຂາຍຄ່ອນຂ້າງວ່າຈະໝົດໄປທຸກຄົນເນາະ ແຕ່ຫຼາຍກວ່າແຮງຊື້ຢູ່. ໂອເຄ Blink ຂາຍອີກບາດໜຶ່ງເນາະ Blink ຂາຍອີກບາດໜຶ່ງທຸກຄົນເນາະ. ລຸ້ນເບິ່ງວ່າມັນຈະລົງມາຮອດຖານແນວຮັບດ້ານລຸ່ມບໍ່ເນາະທຸກຄົນເນາະ ຫຼືວ່າມັນຈະລົງມາຮອດຈຸດໆນີ້ແລ້ວກັບໂຕ. ແຕ່ວ່າອັນນີ້ຄືການວິເຄາະຂອງເຮົາທຸກຄົນເນາະ ກໍຄືບໍ່ມີຫຼັກການຕາຍໂຕເນາະ ບໍ່ມີຖືກບໍ່ມີຜິດວ່າວິເຄາະແບບນີ້ຖືກ ວິເຄາະແບບນັ້ນຜິດເນາະ. ກໍຄືມັນຂຶ້ນກັບຊ່ວງຈັງຫວະຂອງຕະຫຼາດເນາະ ແຕ່ວ່າໂດຍລວມເຮົາກະເຮັດໃຫ້ຕົວເອງສາມາດເກັງກຳໄລໄດ້. ອັນນີ້ກໍຖືວ່າເປັນອີ່ຫຍັງທີ່ໂອເຄເນາະ. ອຸ້ຍ ສາມອໍເດີຕິດແລ້ວທຸກຄົນເນາະ. ສຳລັບການເກັງກຳໄລຂອງເຮົາໃນມື້ນີ້ ຕອນນີ້ໄດ້ທີ່ 29.12 ເນາະທຸກຄົນເນາະ. Blink ຈະບໍ່ໄລ່ປາຍມັນເດີ ເພາະວ່າ Blink ຈະເລີ່ມນັບຂຶ້ນໄປ ກໍຄືຖ້າງົບ 3000 ນີ້ຂຶ້ນໄປກຳໄລ 50 ກໍຄືຈະຢຸດເນາະທຸກຄົນເນາະ. ໂອ້ໂຫ ຈັງຫວະນີ້ຕິດຖານ ແນວ ແຕ່ວ່າແຮງຂາຍຍັງຄົງຫຼາຍຢູ່ເນາະທຸກຄົນເນາະ. ຈັງຫວະນີ້ເຮົາຈະບໍ່ສວນເທຣນ ເຮົາຈະຕາມໄປເລື້ອຍໆເນາະທຸກຄົນເນາະ. ດຽວເຮົາຫຍັບແນວລົງມາກ່ອນຊະເນາະ ເພາະວ່າແຮງຂາຍມັນຍັງຫຼາຍເຫຼືອເກີນເນາະ. ບາງເທື່ອອາດຈະມີໂອກາດທີ່ຈະຕິດແນວນີ້ຂຶ້ນໄປ ແຕ່ວ່າອັນນີ້ກະຢ່າມັນເນາະທຸກຄົນເນາະ. ແຕ່ເຮົາເຫັນແຮງຂາຍວ່າແຮງຂາຍຍັງຄົງຫຼາຍເຫຼືອເກີນທຸກຄົນເນາະ ໃນຈັງຫວະນີ້ ກໍເລີຍວ່າທຳການກົດຂາຍໄປໃນຈຸດໆນີ້ເນາະທຸກຄົນເນາະ. ສະນັ້ນກໍຖືວ່າລຸ້ນເບິ່ງນຳກັນເນາະວ່າມັນຈະຂຶ້ນຫຼືມັນຈະລົງ ແຕ່ເຮົາກົດຂາຍ ເຮົາຕ້ອງແນ່ນອນວ່າຕ້ອງໃຫ້ມັນລົງຢູ່ແລ້ວທຸກຄົນເນາະ. ຢ່າເດີ ສາມ ສອງ ໜຶ່ງ ໂອເຄ ເຮົາເປີດຊາກມາຊື້ໜຶ່ງຄັ້ງ ຂາຍມາສາມຄັ້ງເນາະທຸກຄົນເນາະ. ກໍຖືວ່າເປັນອີ່ຫຍັງທີ່ໂອເຄນະເນາະ ສຳລັບການເທຣດຂອງເຮົາໃນມື້ນີ້ ວິນເຣດ 100% ສີ່ອໍເດີຕິດແລ້ວທຸກຄົນເນາະ. ເອົາອີກໜຶ່ງອໍເດີ ເຮົາຈະໄດ້ຮັບລາງວັນເນາະທຸກຄົນເນາະ. ແຮງຂາຍຍັງຄົງຕໍ່ມາເລື້ອຍໆທຸກຄົນເນາະ ຍັງຄົງມາເລື້ອຍໆ ຍັງຄົງມາເລື້ອຍໆນະ ແຮງຂາຍຍັງຄົງຫຼາຍເຫຼືອເກີນທຸກຄົນເນາະ. ເລັ່ງຂໍຂາຍຈົນກວ່າວ່າມັນຈະໝົດໂຄຕ້າເລີຍທຸກຄົນເນາະ. ເອົາລຸ້ນເບິ່ງນຳກັນວ່າມັນຈະລົງມາໃຫ້ເຮົາໄດ້ອີກບໍ່ ເພາະວ່າແຮງຂາຍຄ່ອນຂ້າງວ່າຫຼາຍທຸກຄົນເນາະ. ໂອ້ໂຫ ພີ້ເນາະທຸກຄົນເນາະ ສັບລົງມາແນວລຸ່ມພີ້ ໜ້າຈະສຸດໆແລ້ວແຫຼະເນາະທຸກຄົນເນາະ ໜ້າຈະສຸດໆແລ້ວແຫຼະເນາະ. ຢ່າຂຶ້ນເດີ ໂອ້ໂຫ ຍັງມີແນວອີກຢູ່ ສຸດໆແລ້ວອໍເດີນີ້ ຢ່າເດີ ຢ່າຂຶ້ນເດີ ສຸດໆແລ້ວອໍເດີນີ້ ນິ່ງ ນິ່ງ ຫ້າອໍເດີຕິດເນາະ. ເຊິ່ງອໍເດີຖັດມານີ້ກໍຖືວ່າເຮົາຍັງຢູ່ທີ່ 2 ຫຼຽນ ນີ້ຈະໄປຢູ່ທີ່ 3 ຫຼຽນເນາະທຸກຄົນເນາະ. ມາເນາະ 3 ຫຼຽນ. ໂອ້ ຈັງຫວະນີ້ຖືວ່າໜ້າຈະລົງມາສຸດລະທຸກຄົນເນາະ. ແຮງຊື້ເຂົ້າມາ ເຮົາບາຍຂຶ້ນໄປບາດໜຶ່ງທຸກຄົນເນາະ. ຖືວ່າແຮງຊື້ຄ່ອນຂ້າງວ່າຫຼາຍ ສະນັ້ນໂອກາດທີ່ຈະຂຶ້ນໄປມີໂອກາດສູງຢູ່ທຸກຄົນເນາະ. ຈັງຫວະນີ້ເນາະ ແຮງຂາຍໜ້າຈະໝົດໂຕແລ້ວເນາະ. ສະນັ້ນຕ້ອງມາລຸ້ນເບິ່ງນຳກັນວ່າແທ່ງນີ້ຈະຂຶ້ນໃຫ້ເຮົາໄດ້ບໍ່ ແຕ່ເລັ່ງກໍມີຄວາມໝັ້ນໃຈວ່າມັນຈະຂຶ້ນໄປໄດ້ທຸກຄົນເນາະ. ແຕ່ວ່າກະໃນໜ້າທີ່ນີ້ກະບໍ່ມີອີ່ຫຍັງທີ່ມັນແນ່ນອນເນາະ. ເອົາ ຂຶ້ນໄປໄດ້ບໍ່? ຂຶ້ນໄດ້ ຂຶ້ນໄດ້ທຸກຄົນ ຂຶ້ນໄດ້. ໂອ້ຍ ຂຶ້ນໄປອີກໜ້ອຍໜຶ່ງ ດັນ ດັນ ອຶບ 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 ໂອເຄ ວິນເນາະທຸກຄົນເນາະ. ຖືວ່າເຮົາເທຣດມື້ນີ້ ວິນເຣດຂອງເຮົາຄື 100% ເລີຍທຸກຄົນເນາະ. ໂຄດໂຫດເນາະ ສຳລັບເຕັກນິກແຮງຊື້ແຮງຂາຍເຂົ້າມາໃນມື້ນີ້ ເຮົາມີກຳໄລທີ່ 51.3 USDT ເນາະທຸກຄົນເນາະ. ຖືວ່າມື້ນີ້ເຮົາບັນລຸເປົ້າເລີຍທຸກຄົນເນາະ. ເທຣດວິນແບບນີ້ ໂຫດແບບນີ້ ໜ້າຈະໄດ້ລາງວັນນະທຸກຄົນເນາະ. ໂຫດເກີນເນາະ ສຳລັບການເທຣດຂອງເຮົາມື້ນີ້ ອັດຕາຊະນະ 100% ເລີຍ. ໂອ້ໂຫ ສຸດຍອດເລີຍທຸກຄົນເນາະ. ເບິ່ງກ່ອງຂອງຂວັນເນາະ ທີ່ຈິງເຮົາຄວນຈະໄດ້ນະເນາະ ຫ້າອໍເດີວິນບລັອກນີ້ນະເນາະທຸກຄົນເນາະ. ບລັອກນີ້ເນາະ ໜ້າຈະໄດ້ນະ ແຕ່ວ່າຕອນນີ້ຍັງບໍ່ທັນໄດ້ເທື່ອເນາະ. ໜ້າຈະລໍ 24 ຊົ່ວໂມງເນາະທຸກຄົນ ມັນບລັອກລໍ 24 ຊົ່ວໂມງເນາະ. ກໍຖືວ່າມື້ເຊົ້ານີ້ເນາະທຸກຄົນເນາະ ເລັ່ງກໍໄດ້ຮັບໄປອີກບັນຊີໜຶ່ງຂອງເລັ່ງທີ່ເທຣດເນາະທຸກຄົນເນາະ ກໍໄດ້ 8 ຫຼຽນເນາະ. ແຕ່ວ່າບັນຊີນີ້ຫ້າໄມ້ຕິດເນາະ ເຫັນຫຼາຍໆຄົນ FC ຫຼາຍໆຄົນຂໍມາວ່າ ອາຈານເທຣດວິນຫ້າອໍເດີຕິດໃຫ້ແດ່. ທີ່ຈິງເລັ່ງກໍຢາກໄດ້ຫ້າອໍເດີຕິດ ເພາະມັນໄດ້ທັງຂອງຂວັນ ແຕ່ວ່າມັນເຮັດບໍ່ໄດ້ນະ ມັນຍາກ ໂອກາດນ້ອຍເນາະທຸກຄົນເນາະ ທີ່ວ່າຈະເຮັດໃຫ້ເຮົາວິນຕໍ່ເນື່ອງແບບນີ້ເນາະ. ສະນັ້ນສຳລັບຄລິບນີ້ກໍປະມານນີ້ເນາະ ເລັ່ງກໍຢາກຈະຢ້ຳອີກເທື່ອໜຶ່ງວ່າ ການລົງທຶນມີຄວາມສ່ຽງທຸກຄົນເນາະ ການເທຣດຄ່ອນຂ້າງວ່າມີຄວາມສ່ຽງເນາະ. ສຳລັບຄລິບນີ້ກໍປະມານນີ້ເນາະທຸກຄົນເນາະ. ໃຜທີ່ຈະລົງທຶນກະຢາກໃຫ້ສຶກສາໃຫ້ມັນດີໆເນາະ ເພາະວ່າການລົງທຶນລ້ວນແລ້ວແຕ່ມີຄວາມສ່ຽງເນາະທຸກຄົນເນາະ. ໃຜທີ່ບໍ່ມີຄວາມຮູ້ ບໍ່ຄວນລົງທຶນເດັດຂາດທຸກຄົນເນາະ. ເຮົາຈະລົງທຶນຕົວໃດ ເຮົາຕ້ອງມີຄວາມຮູ້ກັບມັນແທ້ໆເນາະ ເຮົາຈຶ່ງຄ່ອຍລົງທຶນເດີທຸກຄົນເດີ. ໂອເຄ ດຽວພອດເຮົາ 1 ເດືອນຈະໄປຮອດໃສ ຈະແຕກ ຫຼື ຈະຢູ່ລອດເນາະທຸກຄົນເນາະ. ຖ້າແຕກກໍບໍ່ເປັນຫຍັງເນາະ ຖ້າໄປໄດ້ກໍຖືວ່າເປັນອີ່ຫຍັງທີ່ໂອເຄເນາະ ເພາະເລັ່ງກໍເກັບປະຈຳເນາະທຸກຄົນເນາະ. ສະນັ້ນກໍເລີຍວ່າຢາກຈະມາເກັບໃຫ້ກັບຫຼາຍໆຄົນໄດ້ເບິ່ງວ່າ ເອີຍ ວິທີການທຳເງິນຂອງມັນເນ່ຍ ມັນທຳແບບນີ້ ສ້າງແບບນີ້ເນາະ ແຕ່ວ່າເຮົາກໍຕ້ອງມີຄວາມຮູ້ກັບມັນເນາະ. ສະນັ້ນຄລິບນີ້ກະຖືວ່າບໍ່ໄດ້ເປັນການຊັກຊວນ ແຕ່ຢາກໃຫ້ທຸກຄົນເບິ່ງທີ່ເທັກນິກ ແລ້ວກະວິທີການຫຼາຍກວ່າເນາະທຸກຄົນເນາະ ແລ້ວກະເບິ່ງເຖິງຄວາມສ່ຽງຂອງມັນຫຼາຍກວ່າເນາະ. ໂອເຄ ບາຍບາຍທຸກຄົນ.